ທາສີເຮົາກໍທາເນາະ. ໂອ້ຍ ກົບແລ້ວກໍຍັງທາສີອີກ ມັນໂລດ ມັນຄັກປານຫຍັງພີ່ນ້ອງເອີຍ. ອໍ ໂຕ ຄັກແທ້ນີ້ເນາະ. ເຮືອນນ້ອງໂອ ພໍຂຶ້ນມາແລ້ວໄດ໋ນີ້ ມັນກໍບໍ່ທຳມະດາ ມັນເປັນຂຶ້ນມາແລ້ວກວ້າງເນາະນີ້. ໂອ້ຍ ກວ້າງເຈິ້ນເທີນຢູ່ໄດ໋ພີ່ນ້ອງເອີຍ. ໄປ ໄປ ມື້ນີ້ຊິມຸງກ່ອນ ມື້ນີ້ເນາະ ວ່າຈັ່ງຊັ້ນ. ກາງເວັນມື້ອື່ນມັນຮ້ອນເນາະ ມຸງກ່ອນວ່າຊັ້ນ ພໍໄດ້ມີບ່ອນນັ່ງຊິວໆໄດ້. ນັ່ງກິນນ້ຳກິນໃນຢູ່ນີ້ ມັນຮົ່ມຊ່ວງຕອນແລງຊື່ໆໄດ໋ພີ່ນ້ອງເອີຍ. ຕອນນີ້ນະ ຄືວ່າໃນຍາມນີ້ ຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງ ເພິ່ນເຮັດໃຫ້. ເພາະສະນັ້ນຄືເວົ້າແນ່ຫັ້ນແຫຼະພີ່ນ້ອງເອີຍເນາະ ສິ່ງໃດສິ່ງໃດ ຜູ້ຫຼັກຜູ້ໃຫຍ່ເພິ່ນບອກສິ່ງໃດ ຜູ້ຫຼັກຜູ້ໃຫຍ່ເພິ່ນວ່າ ປະຕິບັດເອົາເນາະ. ຂະໜາດພໍ່ກັບແມ່ເຮົາຊ່ຳໃດຊ່ຳນີ້ ເພິ່ນກໍຍັງເຮັດໃຫ້ບໍ່ໄດ້ພີ່ນ້ອງ ເພິ່ນກໍຍັງຢາກໃຫ້ໄດ້ພໍ່ກັບແມ່ນະ ແຕ່ວ່າເພິ່ນກໍບືນພໍເພິ່ນຫັ້ນນະພີ່ນ້ອງເອີຍເນາະ. ແຕ່ອັນນີ້ກໍຄືເວົ້າແນ່ແຫຼະ ເກີດຈາກຄວາມຮັກຄວາມແພງເນາະ ຄວາມເອັນດູສົງສານ ເພິ່ນຈຶ່ງເຮັດໃຫ້. ຄັນບໍ່ມີຄວາມຮູ້ສຶກແບບນັ້ນແລ້ວ ໂອ້ຍ ເພິ່ນຍັງບໍ່ເຮັດໃຫ້ແຫຼະພີ່ນ້ອງເອີຍເນາະ. ຈຶ່ງວ່າ ໂອ້ ຍົກມືສາທຸເອົາ ວ່າຊັ້ນນ້ອງໂອເອີຍ. ພີ່ນ້ອງເອີຍ ສືບຕໍ່ຢູ່ທີ່ເຮືອນນ້ອງໂອເດີ ພໍ່ແມ່ພີ່ນ້ອງ FC ເດີ. ຖືວ່າມື້ນີ້ວັນນີ້ເດີພີ່ນ້ອງເດີເນາະ ທາງບໍ່ຈິດກໍໄດ້ມາອັບເດດຄືເກົ່າເຊັ່ນເດີມພີ່ນ້ອງເອີຍ ຄືເກົ່າເຊັ່ນເດີມເຊັ່ນເຄີຍ. ເອົາ ຖືວ່າພົມກີ່ນີ້ທັງເຈົ້າຂອງໂຮງງານສັງກະສີເພິ່ນມາສົ່ງສັງກະສີໄດ້ພີ່ນ້ອງເອີຍເນາະ. ປາໂຕ ດີໃຈນຳ ດີໃຈນຳ ສຳເລັດເສັດສິ້ນເນາະ ໃນເລື່ອງຂອງການເອົາສັງກະສີມາ ຖືວ່າເປັນສີຟ້າຕ້ອງໆ ພີ່ນ້ອງເນາະ ສວຍງາມ ສວຍງາມ. ທາງຊ່າງເຮົາກໍຕອກບໍ່ດຶ້ມຕຶ້ມຕັ້ມຢູ່ເນາະ. ຖືວ່າສຳເລັດເສັດສິ້ນແລ້ວວ່າຊັ້ນ ໃນເລື່ອງສັງກະສີນີ້ພີ່ນ້ອງເອີຍ. ເອົາມາແລ້ວ ເອົາມາແລ້ວ ຂອບຂ້າງສັງກະສີ. ອຸ້ຍ ພີ່ນ້ອງເອີຍເນາະ ຍຸກສະໄໝນີ້ຄັນບໍ່ມີເງິນນະເຮັດເຮືອນບໍ່ໄດ້ພີ່ນ້ອງເອີຍເນາະ. ຍຸກສະໄໝໃດກໍຄືກັນ ແຕ່ວ່າສະໄໝນີ້ ມັນຈະເປັນສັງກະສີນີ້ຫຼາຍກວ່າພີ່ນ້ອງ. ເຂົາເຈົ້ານິຍົມສັງກະສີແບບນີ້ ຈະເປັນສັງກະສີລ່ອງນ້ອຍໆ ຄືເຮົາເຮັດທີ່ຜ່ານມານະ ກະມັນຫັກໄວພີ່ນ້ອງເນາະ ມັນຫັກໄວ. ແຕ່ວ່າສັງກະສີນີ້ນະ ໂອ້ໂຕ ຮັບປະກັນໂລດຫັ້ນນະພີ່ນ້ອງເອີຍເນາະ. ນອກຈາກວ່າຊ່າງເຈາະອັນຫຍັງເກາະ ນັອດ ຫຼືວ່າຍິງຕະປູພາດເທົ່ານັ້ນພີ່ນ້ອງເອີຍເນາະ. ແຕ່ກະສ່ວນມາກກະຊິບໍ່ມີດອກພີ່ນ້ອງເນາະ ຈະມີສ່ວນໜ້ອຍ ຄືເວົ້າແນ່ຫັ້ນແຫຼະ. ຜູ້ຮຽນໃໝ່ຄືບໍ່ຈິດນີ້ກະພາດຄືກັນໄດ໋ ເຄີຍໄປເຮັດເຮືອນອ້າຍເນາະ ຢູ່ພຸ້ນແຫຼະ ປາກຊ່ອງພຸ້ນແຫຼະພີ່ນ້ອງເອີຍ. ແຕ່ວ່າເອົາປະເພດພວກຕະປູນະ ຕະປູຕອກສັງກະສີ ຮົ່ວຕະພຶດຕະພື ຄືວ່າແນ່ຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ຄືເວົ້າແນ່ຫັ້ນແຫຼະພີ່ນ້ອງເອີຍ ເພິ່ນໄດ້ຮັບຊ່າງແລ້ວເນາະ ເພິ່ນກະເຮັດ ເພິ່ນກະເກັບລາຍລະອຽດໄດ້ແຫຼະພີ່ນ້ອງເອີຍ. ຕູດມາທາງນີ້ພັດທາງສາວເທືອງເນາະ ພຸ້ນ. ອັນນີ້ກໍແມ່ນລູກບໍ່ນີ້ສາວເທືອງ ຜູ້ນ້ອຍນີ້ ລູກເຈົ້າບໍ່ຜູ້ນ້ອຍນີ້? ໄດ້ແນວແມ່ແທ້ແລ້ວ ລູກມັນໄດ້ແນວແມ່ແທ້ແລ້ວນີ້. ເອົາ ທາງນີ້ກໍຄືກັນພີ່ນ້ອງເອີຍເນາະ. ທາງນີ້ມີຂ່າວດີເນາະ ທາງນີ້ມີຂ່າວດີເລື່ອງເຮືອນເລື່ອງຊານເນາະ. ທາງນີ້ກໍເອົາ ສາທຸ ຂໍໃຫ້ເພິ່ນມີບຸນວາສະໜາພີ່ນ້ອງເອີຍເນາະ. ເພິ່ນບັດຄືວ່າແນ່ຫັ້ນແຫຼະ ແມ່ລ້ຽງດ່ຽວ ຂໍໃຫ້ເພິ່ນມີບຸນວາສະໜາ FC ເພິ່ນກໍວ່າຢູ່ ວ່າຊັ້ນ ບໍ່ຈິດເອີຍ. ມາຖ່າຍເຮືອນນ້ອງ ເຮືອນສາວເທືອງແດ່ເດີ ວ່າຊັ້ນ ເທື່ອເພິ່ນມີບຸນວາສະໜາຄືບ້ານຄືເມືອງໝູ່ເນາະ. ເອົາ ກໍສຸດແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນພິຈາລະນາ ພີ່ນ້ອງເອີຍ. ໄປຊັ້ນເນາະ ກໍຄືຊິປະມານນີ້ແຫຼະ ພີ່ນ້ອງເອີຍ. ກໍຖືວ່າໄດ້ຂຶ້ນໄປ ດຽວເບິ່ງດູມີທາງຂຶ້ນບໍ່ ພີ່ນ້ອງເອີຍ. ເບິ່ງໄປ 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 ເພິ່ນຕອກແປ້ນໄດ້ ພີ່ນ້ອງເອີຍເນາະ. ເບິ່ງກ່ອນ ພີ່ນ້ອງເອີຍເນາະ ຖອດເກີບກ່ອນ ຂຶ້ນໄດ້ບໍ່ລະ ພີ່ນ້ອງເອີຍ. ຊ່າງເຮົາກໍໄດ້ ຖືວ່າ ຂຶ້ນມາກ່ອນ ຢ້ານຊ່າງເຫງົາ. ໂອ້ ມື້ອື່ນເພິ່ນເຮັດບັນໄດໃຫ້ແນ່ນອນ ມື້ອື່ນນີ້. ໄປທາງພີ້ບໍ່? ໂອເຄ ໂອເຄ. ພະແນກທາສີເຮົາກໍທາເນາະ. ໂອ້ຍ ກົບແລ້ວກໍຍັງທາສີອີກ ມັນໂລດ ມັນຄັກປານຫຍັງ ພີ່ນ້ອງເອີຍ. ປາດໂທ້ ຄັກແທ້ນີ້ເນາະ. ແປ້ນໜາຊັບ. ໄມ້ກໍໄມ້ງາມເນາະ ຈັບໃສ່ ຈັບໃສ່ໂລດ. ໂອ້ ດິບປຸ້ຍ ດິບປຸ້ຍເນາະ ຄັກແນ່ເດພີ່ນ້ອງເອີຍ. ເພິ່ນຄືບໍ່ເຫັນມາວະ? ໃຜ? ຜູ້ໜຶ່ງ ຜູ້ໜຶ່ງ ຍັງສອງຄົນເດ້ ບໍ່ເຫັນເດໃນບ້ານເພິ່ນ. ຜູ້ຍິງບໍ່? ອໍ ຜູ້ຊາຍສອງຄົນ. ອໍ ມີບ່າວ ບ່າວຄຳກັບບ່າວສາລີ ແມ່ນນະມາ. ໂອ້ຍ ບໍ່ເກີນມື້ອື່ນດອກເນາະ. ເພາະວ່າມື້ອື່ນນີ້ເພິ່ນມີຂ່າວດີເດ້ ມື້ອື່ນນີ້ ເອົາແລ້ວ ກໍຊິໄດ້ອັນນ່າ ເອົາໄປເລີຍຊ່າງ ກໍຊິໄດ້ບອກເພິ່ນຢູ່. ບອກວ່າທີມງານຊ່າງເພິ່ນຄິດຮອດ ໂຍ ບໍ່ເຄີຍເຫັນໜ້າເນາະ ວ່າຄົນເຄີຍເຫັນໜ້າຫັ້ນນະ ບໍ່ເຫັນກັນບັດຕ່າງ. ຈັບໃສ່ ຈັບໃສ່ ສີນີ້ແຫ້ງໄວເນາະ ສີນີ້ເນາະ ເພິ່ນເອີ້ນວ່າສີຫຍັງອັນນີ້ເນາະ? ສີໄມ້ນີ້ເດ້ພີ່ນ້ອງ ເອີ້ນວ່າສີຫຍັງກໍຊ່າງ ສົມມຸດວ່າເຮົາຊິໄປຊື້ນີ້ ສີສະແລັກທາໄມ້ ສີສະແລັກທາໄມ້. ເຮົາຕ້ອງບອກເຂົາແບບນີ້ເນາະ. ມັນບໍ່ຄືສີສະແລັກອັນນ່າ ແບບນັ້ນເນາະ. ສະແລັກຕົວນັ້ນ ສະແລັກທິນເນີແລະສະແລັກ ສີທິນເນີແມ່ນບໍ່? ອັນນີ້ບອກເຂົາວ່າສີທາໄມ້ ສະແລັກທາໄມ້. ເພິ່ນນີ້ຊິແຫ້ງໄວ ເພິ່ນຜູ້ນີ້ເນາະ. ເບິ່ງນີ້ຊິບໍ່ຕິດມືປານໃດ ເບິ່ງນີ້ເນາະ. ຕົວນັ້ນນີ້ຕິດມືເດ້ພີ່ນ້ອງ ຕົວນັ້ນ. ເອົາໄປຊະພີ່ນ້ອງເອີຍເນາະ ເບິ່ງໄປ ເບິ່ງໄປນຳກັນ. ແຄ່ນີ້ແຕ່ໄຟຟ້າມານະເນາະ ໄຟຟ້າມາຮອດນີ້ ໂອ້ຍ ຄຳວ່າມືດ່ວນໆນີ້ ຢ້ານຍັງບໍ່ທັນໄດ້ຮອດຊ່ຳນີ້ພີ່ນ້ອງເອີຍ. ໄຟເພິ່ນກໍຕໍ່ມາ ໂອ້ ຍັງດີທີ່ວ່າມັນບໍ່ໄກປານໃດເນາະ. ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີເດີພີ່ນ້ອງເດີ ຢູ່ທີ່ເຮືອນນ້ອງໂອ. ພໍຂຶ້ນມາແລ້ວໄດ໋ນີ້ ມັນກໍບໍ່ທຳມະດາ ມັນເປັນ ຂຶ້ນມາແລ້ວກວ້າງເນາະນີ້ ໂອ້ຍ ກວ້າງເຈິ້ນເທີນຢູ່ໄດ໋ພີ່ນ້ອງເອີຍ ກວ້າງເຈິ້ນເທີນຢູ່. ດີໃຈນຳ ດີໃຈນຳ. ໄມ້ເພິ່ນຕອກໃສ່ ຕອກໃສ່ເນາະ ຄັກໄມ້ນີ້. ໄມ້ຮ້ອຍພີ່ນ້ອງເອີຍເນາະ ຮ້ອຍເບິດ. ໂອ້ ເຮົາກ້າເບິ່ງ 2-3 ແສນນີ້ ເອົາບໍ່ຢູ່ເຮົາວ່າເນາະ. ເຮືອນລະດັບນີ້ແຫຼະພີ່ນ້ອງເອີຍ. ບໍ່ຢູ່ 2 ແສນເນາະ ບໍ່ຢູ່ ບໍ່ຢູ່. ເອົ້າ ບໍ່ ຄັນບໍ່ຈ້າງຊ່າງກໍຍັບລົງມາອີກເນາະ. ຍັບລົງມາອີກ ຄຳວ່າເຈົ້າເອງເປັນຊ່າງຫັ້ນນະ. ແມ່ນ ແມ່ນ ມີແຕ່ຊື້ອຸປະກອນມາຊື່ຫັ້ນນະ. ແຕ່ບັດນີ້ກໍເພື່ອຄ່າຊຸງຄ່າຊ່າງແດ່ພີ່ນ້ອງເອີຍ. ເປັນຫຍັງຄືວ່າຊັ້ນ ໜຶ່ງ ມາດຕະຖານເນາະ ຊ່າງເພິ່ນເກັບລາຍລະອຽດໃຫ້. ອັນໃດບໍ່ຄັກບໍ່ແນ່ເພິ່ນເຮັດໃຫ້ເນາະ. ປູນກໍເຮັດໄດ້ບໍ່ຊ່າງ? ໄດ້ເບິດເນາະ. ທາງທີມງານຊ່າງປູນກໍໄດ້ ໄມ້ກໍດີພີ່ນ້ອງເອີຍ. ເອົາເບິດທຸກຢ່າງ ຂໍພຽງມີງານເຮັດເນາະ. ຂໍມີ ພໍໄດ້ລະເຈະ ເຮັດໄດ້ເບິດ. ດີ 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 ພີ່ນ້ອງເອີຍເນາະ. ໂອ້ຍ ພຸ້ນ ເອົາ ດີໃຈນຳ ດີໃຈນຳ. ທາງແຕ່ເຮົາ ເມື່ອສົ່ງລູກແລ້ວ ມາຮັບຜົວບັດນີ້ເນາະ. ສະບາຍດີ ສະບາຍດີ. ມາເດີ ຄຸບ ຄຸບເນາະ ຄຸບນຳກໍຈົນບໍ່ຢາກຊັນ. ເມືອສົ່ງວຽກບໍ່? ເມືອສົ່ງວຽກ ເດັກນ້ອຍພໍ້ໝູ່ແດ່ບາດນີ້. ມັນບໍ່ໂດນນຳໝູ່ໃດ. ເດັກແຝດຄືເກົ່າ. ຄັກເດີພີ່ນ້ອງເດີເນາະ ຄັກໆ. ເຈັດຕາບໍ່? ຕາ ໄປ ໄປ ມື້ນີ້ຊິມຸງກ່ອນ ມື້ນີ້ເນາະ ວ່າຈັ່ງຊັ້ນ. ກາງເວັນມື້ອື່ນມັນຮ້ອນເນາະ ມຸງກ່ອນວ່າຊັ້ນ ພໍໄດ້ມີບ່ອນນັ່ງຊິວໆໄດ້. ນັ່ງກິນນ້ຳກິນໃນຢູ່ນີ້ ມັນຮົ່ມຊ່ວງຕອນແລງຊື່ໆໄດ໋ພີ່ນ້ອງເອີຍ. ຕອນນີ້ນະ ຄືເວົ້າໃນຍາມນີ້ ເບິດແດດ ເບິດແດດແມ່ນຄ່ຳໂລດດຽວນີ້. ຍາມເຮັດວຽກພີ່ນ້ອງເອີຍເນາະ ສຸດຍອດ. ຄວັນໄຟກະດຸກກຸກກົວ ຄວັນໄຟ ຄວັນໄຟ. ທາງລຸ່ມບໍ່ເປັນຫຍັງດອກ ທາງລຸ່ມນັ້ນ ທາງເທິງພີ້ ຄັນເປັນໜູກໍຊິແລ່ນລົງເລີຍນະ. ເບິ່ງຄັກແລ້ວ ຄັນເປັນໜູກໍຊິແລ່ນລົງແລ້ວ. ອຸ້ຍ ຄັກແນ່ເດພີ່ນ້ອງເອີຍ. ມັນກໍໄດ້ນອນຕື່ນສວຍກວ່າເກົ່າແລ້ວນີ້ພີ່ນ້ອງເອີຍ. ຊາບບໍ່ຈິດດອກ ຝົນບໍ່ຫ້ຳຫົວເດ້. ຝົນຢູ່ ແຕ່ເກົ່າຍັງວ່າຕົກມາກໍຍ້າຍຊ້າຍຍ້າຍຂວາເດ້. ອັນນີ້ ໂອ້ຍ ຝົນຕົກມາກໍນອນພັງຝົນເສີຍ. ຊ່ວງຝົນຕົກດິນນີ້ແຮງຄັກ ນອນຮົ່ມຜ້າເສີຍພີ່ນ້ອງເອີຍ. ມັນເຂົ້າທ່າໂລດນະ. ອັນນີ້ເວົ້າໃສ່ບໍ່ຈິດເອງໄດ໋ພີ່ນ້ອງເອີຍເນາະ. ຈັກແລ້ວນ້ອງໂອເນາະ. ໃຜ? ໃຜເມືອ? ໃຜເມືອ? ໂອ້ ເພິ່ນທາສີເດ້ ທາສີເດ້. ພຸ້ນ ເພິ່ນບໍ່ປາກໄດ໋. ຢ້ານແນ່ເນາະ. ເມືອແລ້ວ ເມືອແລ້ວ ໃຊ້ເຮັດນຳກັນສາມຄົນ ເພິ່ນມື້ເວັນ ເມືອແລ້ວ ຢ້ານໄດ໋ຜູ້ນີ້ເນາະ. ພີ່ນ້ອງເອີຍເນາະ ເອົາໆໆ ດີໃຈນຳເດີພີ່ນ້ອງເດີ ດີໃຈນຳອີ່ຫຼີ. ຊ່າງເຮົາກະ ຊ່າງທາສີກັບ ໂອ້ຍເນາະ ຫ່ານ ແຕ່ເຊົ້າໄມ້ທັບຕີນເນາະ ຈຶ່ງໄດ້ຍິນສຽງ. ໂອ້ຍ ທ່ານັ້ນກໍຈະບໍ່ຢາກທັນລາວກໍໄດ້. ເອົາສາດນ້ຳມັນໃສ່ອີກເນາະ ແຮງຄັກເນາະ. ໂອ້ຍ ແຖວເທິງນີ້ ຊ້ຳນະ ລົງອີກ. ຄັກໆ ຄັກໆ ມີເງິນແນ່ວ່າຊັ້ນ. ຢູ່ພຸ້ນກໍເຮັດບໍ່ຊ່າງ? ອັນນ່າ ຕອນອ້າຍລາວໄປເຮັດຢູ່ແຖວບ້ານຊົນນະບົດຕະກີ້ນະ. ອໍ ມີແຕ່ອ້າຍລາວເອົາຊ່າງແຖວນັ້ນເນາະ. ໄກແລ້ວບໍ່ໄກ. ບໍ່ ເພາະວ່າຫຍັງດອກພີ່ນ້ອງ ເຫັນສີມືເພິ່ນຫັ້ນນະ ມັນແບບ ມັນລະອຽດຫັ້ນນະພີ່ນ້ອງ. ມັນລຽດເດ້ ຈີ້ໃສ່ໂລດນີ້ ຈີ້ໃສ່ບ່ອນຕີໂລດນີ້ ມັນບໍ່ໄດ້ມີໂລດ ພີ່ນ້ອງເຫັນບໍ່? ບ່ອນອັນນ່າ ໄມ້ບ່ອນໃດເພິ່ນບັກຫັ້ນນະ ພີ່ນ້ອງເນາະ ເພິ່ນບັກແບບເປະໆເລີຍຫັ້ນນະ ອັນນີ້ແຫຼະ ເຮົາເບິ່ງ ເຮົາຮູ້ຈັກ ພີ່ນ້ອງເອີຍເນາະ ໃນເລື່ອງຊ່າງນີ້ຖືວ່າເກັບລາຍລະອຽດຫຼາຍຢູ່ ມາພາຄວນ ຄືວ່າແນ່ຫັ້ນແຫຼະ ຜູ້ເພິ່ນເສຍເງິນເພິ່ນກໍຢາກໄດ້ງາມເນາະ ຜູ້ເພິ່ນໄດ້ເພິ່ນກໍຢາກໄດ້ງາມ ຜູ້ຊ່າງເຮັດເພິ່ນກໍຢາກໃຫ້ມັນເປັນລະດັບພຣີມຽມ ມາດຕະຖານ ວ່າໄດ້ກໍໄດ້ ເຮັດໃຫ້ຄົນຄິດຮອດ ພີ່ນ້ອງເອີຍເນາະ ເຮັດໃຫ້ຄົນຄິດຮອດເນາະ ບໍ່ຈົ່ມຫາກໍຄິດຮອດ ພີ່ນ້ອງເອີຍເນາະ ເຮັດໃຫ້ຄົນຄິດຮອດເດ້ຊັ້ນ ເບິ່ງໄປ ຍັງພາກັນກົບສະໜັ່ນຢູ່ເດ້ແຖວນີ້ເນາະ ຊ່າງທາງນັ້ນ ເອົາໆ ພີ່ນ້ອງເດີເນາະ ຊິໄດ້ຂໍຕົວລົງປ່າຊ້າງກ່ອນເດ້ບາດນີ້ ອຶບ ອຶບ ເອົາເດີ ພີ່ນ້ອງເດີ ນີ້ດານາ ເພິ່ນວ່າ ບຸນວາສະໜາທັງນ້ອງເພິ່ນເນາະ ຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງ ເພິ່ນເຮັດໃຫ້ ເພາະສະນັ້ນຄືເວົ້າແນ່ຫັ້ນແຫຼະ ພີ່ນ້ອງເອີຍເນາະ ສິ່ງໃດສິ່ງໃດ ຜູ້ຫຼັກຜູ້ໃຫຍ່ເພິ່ນບອກສິ່ງໃດ ຜູ້ຫຼັກຜູ້ໃຫຍ່ເພິ່ນວ່າ ປະຕິບັດເອົາເນາະ ຂະໜາດພໍ່ກັບແມ່ເຮົາຊ່ຳໃດຊ່ຳນີ້ ເພິ່ນກໍຍັງເຮັດໃຫ້ບໍ່ໄດ້ ພີ່ນ້ອງ ເພິ່ນກໍຍັງຢາກໃຫ້ໄດ້ພໍ່ກັບແມ່ນະ ແຕ່ວ່າເພິ່ນກໍບືນພໍ່ເພິ່ນຫັ້ນນະ ພີ່ນ້ອງເອີຍເນາະ ແຕ່ອັນນີ້ກໍຄືເວົ້າແນ່ແຫຼະ ເກີດຈາກຄວາມຮັກຄວາມແພງເນາະ ຄວາມເອັນດູສົງສານ ເພິ່ນຈຶ່ງເຮັດໃຫ້ ຄັນບໍ່ມີຄວາມຮູ້ສຶກແບບນັ້ນແລ້ວ ໂອ້ຍ ເພິ່ນຍັງບໍ່ເຮັດໃຫ້ແຫຼະ ພີ່ນ້ອງເອີຍເນາະ ຈຶ່ງວ່າ ໂອ້ ຍົກມືສາທຸເອົາ ວ່າຊັ້ນນ້ອງໂອເອີຍ ໄປໆໆ ພີ່ນ້ອງເອີຍ ຊິໄດ້ລົງປະກ່ອນນີ້ໄດ໋ ພີ່ນ້ອງເອີຍ ຈິດລົງກ່ອນເດີ. ບົງກຸງບົງກົບເພິ່ນກໍມາເບິດແຫຼະ ພີ່ນ້ອງເອີຍເນາະ ບົງກົບກໍມາ ສັງກະສີກໍມີເນາະ ນີ້ແຫຼະ ຜູ້ໃຫຍ່ເພິ່ນໃຫ້ໄດ້ ຊິປະມານນີ້ແຫຼະ ລົງມາກ່ອນ ບໍ່ຈິດນີ້ກໍໄດ້ ຊິໄດ້ເມືອປະກ່ອນເດີ ບາດນີ້ເດີ ເມືອປະອ້າຍໆກ່ອນເດີ ເມືອປະໄດ້ໆ ເອົາ ສະບາຍດີ ຈະພາເມືອນະ ໂອ້ຍ ພັນເມຍມານຳມື້ນີ້ນະກໍໄດ້ ເອົາ ມານຳກັນນະ ບໍ່ຈິດ ຢ້ານວ່າຊິດອກ ພີ່ນ້ອງເອີຍ ເມືອນຳເດ້ ເມືອຄ່ຳ ແມ່ນບໍ່? ຕັ້ງຄຳຖາມບໍ່ນັ້ນເດ້ຊະ ເອົາ ບໍ່ຈິດນີ້ ເອົາບໍ່ເປັນແລ້ວ ເວົ້າບໍ່ເປັນແລ້ວ ເວົ້າບໍ່ເປັນເດ້ ເມືອນຳຫຼັງບໍ່ເຈົ້າ? ໜ້ອຍແລ້ວ ພີ່ນ້ອງເດີ ພີ່ນ້ອງເອີຍ ໄປກ່ອນເນາະ ດຽວມາຫາທາງນ້ອງໆເພິ່ນ ແລ້ວກໍຊິໄດ້ກັບຫັ້ນແຫຼະ ພີ່ນ້ອງເອີຍ ເອົາ ຖືວ່າຊິປະມານນີ້ແຫຼະ ດີໃຈນຳ ດີໃຈນຳ ສອງເຖົ້າທາງນັ້ນກໍບຸກເນາະ ທາງນັ້ນກໍໄດ້ ປ່ອຍໃຫ້ມັນຫົກ ແລ້ວກໍພາກັນເສຍ ທາງນັ້ນກໍໄດ້ ເປັນຈັ່ງໃດກະຕ໊ອບນ້ອຍ? ກະຕ໊ອບນ້ອຍເປັນຈັ່ງໃດ? ສະບາຍດີ. ໂດຍ ເປັນໃດພໍ່ຕູ້? ກະຕ໊ອບນ້ອຍນັ້ນ ມັນຄາຫຍັງ? ມັນຄາຫຍັງ? ກໍນັ້ນເປັນໄມ້ຫຍ້າ ໄມ້ຫຍັງ? ໄມ້ເສັ້ນນີ້? ໂດຍ ເອົາ ເວົ້າ ຂໍອະນຸຍາດນຳ ໄມ້ເສັ້ນຈັກໄມ້? ໄມ້ເສັ້ນຈັກແຜ່ນ? ອັນນັ້ນໄມ້ເສັ້ນທັງໝົດພໍດີເຈັດໂຕ ໄມ້ເສັ້ນເຈັດໂຕ ໂດຍ ບັດນີ້ຍັງອີກ ມັນຍັງແຕ່ໄມ້ເສັ້ນຫັ້ນແຫຼະ ໄມ້ເສັ້ນ ແລ້ວກໍແນວມຸງ ແລະ ຫຍ້າ ສັງກະສີບໍ່? ຊິມຸງ ວ່າຈະ ຢາກໄດ້ຫຍ້າແລ້ວ ມັນຍັງບໍ່ມີອະ ຫຍ້າບໍ່? ອັນນີ້ເອົາແບບເຢັນໆເນາະ ໂດຍ ຫຍ້າ ສັງກະສີເພິ່ນຊິຮ້ອນອີກອັນເກົ່າ ໂອ້ ຫຍ້ານີ້ມັນຢູ່ໃນປະມານຈັກໄພຫຍ້ານີ້? ສະບາຍດີ ສະບາຍດີ ຈັກໄພ? 30 ບໍ່? ໂດຍ ສາທຸ ພີ່ນ້ອງເອີຍເນາະ ຈັ່ງໃດກໍໄດ້ ຂໍໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເມດຕາເນາະ ເວົ້າບໍ່ຊ່າງເດ້ພີ່ນ້ອງເອີຍ ແຕ່ຂະໜາດບໍ່ຈິດລົງມາພຸ້ນກີ້ນີ້ ຍັງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍໃຫ້ເຂົາເຈົ້າຫັ້ນນະ. ໂດຍ. ກະສາທຸ ຂໍໃຫ້ມີບຸນວາສະໜາຄືລູກໆຫຼານໆເດີ ເດີ ກໍຂໍຫັ້ນແຫຼະ ຢາກໄດ້ລະຍາຍ ຢາກໄດ້ຄືເວົ້າເລີຍ ພໍໄດ້ນັ່ງເຢັນໆເນາະ. ໂດຍ ພໍໄດ້ນັ່ງເຢັນໆ ມາ ເອີ ນັ້ນ ຄັນມີເມຍມີແຟນແລ້ວກໍນອນ ຢາກນອນຕະຫຼາດຍາຍ. ອຸ້ຍ ມາຍາມໃດ ຫາບ່ອນນັ່ງບໍ່ມີ. ໂອ້ ເຢັນເນາະ. ເອົາ 30 ໄພກັບໄມ້ເຈັດໂຕ ພີ່ນ້ອງເອີຍ. ແມ່ຕູ້. ໂດຍ. ອອກມາ ເດ້ງຫຍັງຊ່ວງມື້ນີ້? ໝໍຫຼາຍເທື່ອຖາມໄປໄດ້. ຂະໜາດບໍ່ຮູ້ຫຍັງ. ຖາມຍາມໃດ ຖາມຍາມໃດກໍມີແຕ່ວ່າບໍ່ຮູ້. ໂອ້ຍ ແບບນີ້ແຫຼະຈັ່ງວ່ານານໄດ້ນັ້ນ. ເບິ່ງ ໜຸ່ມຊິເສຍຫຍ້າຊ່ອຍ. ຈັ່ງວ່ານານໄດ້ອັນນ່າ ສັງກະສີ ນານໄດ້ໄມ້ນະ ຍ້ອນສິ່ງນີ້ແຫຼະ. ເຈົ້າບໍ່ເມື່ອຍບໍ່ ຄືນັ່ງຄັກແທ້? ບອກເລີຍວ່າ ເມື່ອຍແນ່ລະ. ເມື່ອຍແລ້ວຈັ່ງນັ່ງນີ້. ຖາມຍາມໃດກໍຄືເກົ່າ ເວົ້າມົ້ວນີ້ກົວຈັກບາດ. ຂະນ້ອຍບໍ່ຮູ້ບໍ່ຈິດເອີຍ. ຄັນຂະນ້ອຍຮູ້ ຂະນ້ອຍກໍບອກຢູ່. ບໍ່ໄດ້ນອນບໍ່? ບໍ່. ບໍ່ໄດ້ຝັນເລີຍບໍ່? ບໍ່ ຂະນ້ອຍບໍ່ໄດ້ຝັນຫຍັງນະ. ລົດຫຍັງມາອີກແລ້ວບາດນີ້? ເບິ່ງເດີ ເບິ່ງເດີ ອອກກ່ອນເດີ. ໄດ້ມາພີ້ໄດ້ ອວຍລົດໄປຈັກ. ວ່າໄດ້ນັ້ນແຫຼະ ວ່າເຂົາວ່າດີແທ້ ໆ. ແມ່ນອີ່ຫຼີ ອວຍລົດ ອວຍລົດແບບນີ້ຫັ້ນນະ. ເອົາ ມາ ອວຍລົດ. ຝັນຫຍັງໃສ່ປະຕູມື້ຄືນນີ້? ບໍ່ໄດ້ຝັນຫຍັງ. ໂອ້ຍເນາະ ທັງສອງເຖົ້າບໍ່ຈັກເລີຍ. ສະບາຍດີ ສະບາຍດີ ແລ້ວລະບໍ່? ແລ້ວເບິດແລ້ວ. ແມ່ນ. ຢ້ານລາວບໍ່ໃຫ້ຂີ່ລົດນຳ ຂ້ອຍຊິວ່ານະ. ຢ້ານລາວບໍ່ໃຫ້ຂີ່ລົດນຳວ່າຊັ້ນ ໄດ້ຍ່າງເມືອ. ຢ້ານໄດ້ຍ່າງເມືອນະຕຸ. ໂດຍ. ຮ້ອນແທ້ນີ້. ໂອ້ ຮ້ອນອີ່ຫຼີເດ້. ນອນຕາລາງບໍ່ແຕ່ລະມື້? ໂດຍ. ເອົ້າ ນຶກວ່າໃຜ ເຮຍເຮົາເອງເນາະອັນນີ້. ວ່າຝົນຊິຕົກມື້ຄືນນີ້ກໍໃສ່ມ້ອຍເລີຍ. ເອົາ ສະບາຍດີເຮຍ ສະບາຍດີ. ສະບາຍດີເດີເຮຍເດີ. ໂດຍ ໂດຍ ໂດຍ. ເຮຍໂຕນີ້ເຮຍຂະໜາດໃດ ເຮຍໂຕນີ້ໃດ. ຊິເຮຍເລີຍຕິ. ເບິ່ງ ໄປບອກນ້ອງໆເພິ່ນກ່ອນ. ພີ່ນ້ອງເອີຍ ເກັບແຫຼະ. ໂອ້ ດຽວເພິ່ນກໍພັກຜ່ອນ. ເອົາ ພີ່ນ້ອງເອີຍ ເບິ່ງໄປ ເບິ່ງໄປ. ສ່ຳກັນກັບນົມຊົງ ບີບເອົາບາດດຽວ. ມັນຫຍັງນະ? ໂພດໂພ ບີບເອົານົມບາດດຽວ ສ່ຳກັບນົມຊົງ ໄປຊັ້ນແຮງດອກເດຍ. ຂໍອະນຸຍາດນົມເຈົ້າ ອັນ ບີບນ້ຳນົມເຈົ້າຂອງນີ້. ກົວຮ້ອນນົມຊົງເດ້ອັນນີ້ເນາະ. ອັນນີ້ບໍ່ໃສ່ນ້ຳຮ້ອນບໍ່ນີ້? ບໍ່ແລ້ວ ນົມລາວໂດຍຕົງ ນົມສົດໆໄດ້ບໍ່ຈິດ? ມັນເປັນນີ້ບໍ່ໃຫ້ນົມຄົນ? ຈັ່ງວ່າແນ່ ແຕ່ເກົ່າຄືວ່າຍາກເຕີບເດ້ ບໍ່ຢາກໄລ່ໄປໃສ່ຫູໃສ່ຕາ. ເຮົາບໍ່ເຄີຍເຫັນດອກ. ສັງເກດເບິ່ງເສື້ອນະ ປຽກ ເສື້ອຈົນປຽກ. ຈຳເພາະຈັ່ງວ່າອັນ ເສື້ອລາວເປື້ອນຕະຫຼອດເນາະ. ໄຫຼຄືໄດ້ນ້ຳນີ້. ບໍ່ ອັນນີ້ເຮົາບໍ່ຈັກກໍດີນະ. ຄືວ່າແນວໃດ? ເດັກນ້ອຍແລ້ວນ້ຳນົມຫຼາຍບໍ່? ໂຕນີ້ບໍ່ຈັກເດີ ພີ່ນ້ອງຄອມເມັນເບິ່ງເດີ. ໂອ້ ຄິດວ່າປົນນ້ຳ ບໍ່ໄດ້ປົນນ້ຳບໍ່? ເບິ່ງຫາງຕຸກ ເບິ່ງໄມ້ໃຫ້ ຖ່າຍຮູບໃຫ້ FC ເພິ່ນເບິ່ງກ່ອນ. ໂອ້ ຫຼືວ່າອຸດົມສົມບູນບໍ່ເນາະ? ຫຼືວ່ານ້ອງເຕອອກມາກະກິນນົມນ້ອງຕຸກເລີຍກໍໄດ້. ວ່າດອກເນາະເຮີ້ຍເນາະ. ໂອ້ ຜູ້ດຽວ ຄຳນ້ຳນົມຫຼາຍນີ້ສາມາດກິນໄດ້ໃດ໋. ໂອ້ ບໍ່ຊ່າງ. ແມ່ນ. ລາງເທື່ອລາງທີນ້ອງເຕເພິ່ນກໍຄືກັນເນາະ. ພີ່ນ້ອງເອີຍເນາະ ໄປຊະໄປ. ຕ່າງຄົນຕ່າງເປັນເນາະ. ເຮົາກໍຊິກັບແລ້ວບັດນີ້ເນາະ. ຂ້ອຍກໍບໍ່ຈັກ ຂ້ອຍກໍໄດ້. ເຈົ້າກໍຊິກັບແລ້ວບໍ່? ກັບເລີຍໄດ໋. ກັບແລ້ວ. ກັບໄດ້ ກັບໄດ້. ກັບເດີນ້ອງໆເດີບັດນີ້. ກັບເດີນ້ອງໆເດີ ຢູ່ດີມີແຮງ ຢູ່ດີມີແຮງ. ໄປໆໆ ພີ່ນ້ອງເອີຍເນາະ ກັບກ່ອນ ກັບກ່ອນ ພີ່ນ້ອງເອີຍ.